ໝູ່ບ້ານເຂົາເຈົ້າສ່ວນຫຼາຍຈະຢູ່ຕາມເສັ້ນທາງຍຸດທະສາດ ແຕ່ສະໄໝສົງຄາມໂຮຈິມິນ. ອັນນີ້ກໍຄືຂຸມບອມຂຸມລະເບີດ. ຖ້າວ່າຜູ້ໃດທີ່ວ່າສ້າງຄອບຄົວ ໜ້ານີ້ໜ້າປະມານໜ້າ 10 ໜ້າ 15 ເນາະ. ໜ້າເສົານີ້ ໄມ້ດູ່ນີ້ ໄມ້ດູ່ແມ່ນບໍ່ນີ້? ໂອ້. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງອີກເທື່ອໜຶ່ງ. ຕອນນີ້ບ່າວໂນດກັບທີມງານກໍມາຮອດບ້ານຫ້ວຍປາແລ້ວພີ່ນ້ອງ. ໝູ່ບ້ານຫ້ວຍປານີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ທີ່ເມືອງບົວລະພາ ແຂວງຄຳມ່ວນເນາະ. ເປັນໝູ່ບ້ານຕິດຊາຍແດນລະຫວ່າງແຂວງສະຫວັນນະເຂດກັບແຂວງຄຳມ່ວນພີ່ນ້ອງເອີຍເນາະ. ໝູ່ບ້ານນີ້ກໍເປັນອີກໝູ່ບ້ານໜຶ່ງທີ່ຜູ້ຄົນຢູ່ຢ່າງຫຼວງຫຼາຍພີ່ນ້ອງເນາະ. ເປັນໝູ່ບ້ານເດີມໆເລີຍພີ່ນ້ອງເນາະ ຢູ່ກັນຫຼາຍໆປີເຕີບ. ເອົາ ດຽວບ່າວໂນດກັບທີມງານໄດ້ພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເພິ່ນ. ກ່ອນຍ່າງເລາະຫຼິ້ນໝູ່ບ້ານພີ່ນ້ອງ ບັງເອີນວ່າຮອດເວລາງົວຄວາຍທີ່ວ່າເພິ່ນໄປລ້ຽງຢູ່ປ່າຢູ່ດົງຢູ່ທົ່ງ ກຳລັງກັບມາພີ່ນ້ອງເນາະ. ບັນຍາກາດແບບຊີ້ນີ້ ພົບເຫັນແຕ່ຢູ່ໃນຊົນນະບົດລາວເຮົານີ້ແຫຼະພີ່ນ້ອງ ຍັງເປັນບັນຍາກາດທີ່ວ່າດັ້ງເດີມເນາະ. ການລ້ຽງງົວ ລ້ຽງສັດລ້ຽງຕ່າງໆ ຢູ່ທາງເຂດນີ້ແມ່ນລ້ຽງແບບອໍແກນິກພີ່ນ້ອງ ປ່ອຍຕາມເດີ່ນບ້ານ ປ່ອຍຕາມໄຮ່ຕາມສວນຕ່າງໆນະ. ແຕ່ວ່າໃນການລ້ຽງແບບນີ້ນີ້ ຊາວບ້ານເຂົາຕ້ອງນຳໄປເບິ່ງພີ່ນ້ອງເນາະ ນຳໄປເບິ່ງ ຢ້ານມັນໄປກິນເຄື່ອງປູກຂອງຝັງນະ ໃນຊ່ວງນີ້ ເພາະວ່າເປັນຊ່ວງທີ່ວ່າເຂົາກຳລັງເຮັດນາເຮັດໄຮ່ ສະນັ້ນເຈົ້າຂອງງົວຕ້ອງໄດ້ນຳໄປພີ່ນ້ອງເນາະ. ໝູ່ບ້ານຫ້ວຍປາ ເປັນໝູ່ບ້ານໜຶ່ງທີ່ວ່າຢູ່ຂ້າງໃນເລິກພີ່ນ້ອງເອີຍເນາະ ຂ້າງໃນເລິກ ບ້ານຊວນ. ອັນນີ້ຮ້ານບໍ່? ຮ້ານເຈົ້າບໍ່ອີ່ພໍ່? ຮ້ານ ກໍຮ້ານທາງເຮືອນເລີຍແຫຼະ ຮ້ານຂາຍເຄື່ອງ ຮ້ານຂາຍເຄື່ອງ ແມ່ນນະ. ໂອ້ ເພິ່ນເຮັດຮ້ານຂາຍເຄື່ອງຢູ່ໃນເດ້ພີ່ນ້ອງເອີຍເນາະ. ອີ່ພໍ່ ລູກຂໍຖາມແດ່ ບ້ານນີ້ບ້ານຫ້ວຍປາ ຫ້ວຍປາ ໂອ້ ມີຈັກຫຼັງຄາເຮືອນ? ມັນລວມ 20 ເທົ່າໃດ 22 ຫຼືວ່າເທົ່າໃດ 20 ກວ່າຫຼັງຄາເຮືອນ. ໂອ້ ເປັນໝູ່ບ້ານຊົນເຜົ່າບຣູເນາະ ທາງນີ້ເນາະ. ແມ່ນແຫຼະ. ແຕ່ກ່ອນນີ້ຕັ້ງຢູ່ແຕ່ນີ້ມາແຕ່ດົນແລ້ວບໍ່? ບໍ່ໄດ້ ແຕ່ກ່ອນນັ້ນຢູ່ປ່ານະ ຢູ່ໃນປ່າພຸ້ນ ຢູ່ໃນປ່າ. ໂອ້ ສະໄໝສົງຄາມບໍ່ແມ່ນນັ້ນ ອັນນີ້ແຫຼະອອກບ້ານນະ ມາຢູ່ນີ້. ໂອ້ ແຕ່ກ່ອນນະ ສະໄໝສົງຄາມພາກັນຢູ່ປ່າພຸ້ນ. ແຕ່ສະໄໝນັ້ນຢູ່ປ່າພຸ້ນ. ໂອ້ ບ້ານຢູ່ປ່ານະ ເຂົ້າໄປປ່າພຸ້ນ. ແມ່ນແຫຼະ. ຫາກໍອອກມາຢູ່ປະມານຈັກປີຢູ່ນີ້? ໂອ້ ກໍດົນແລ້ວ ໄດ້ບໍ່ 20 ປີ? ອອກແຕ່ສະໄໝສົງຄາມຫັ້ນນະ ວິດສົງຄາມແລ້ວອອກມາຢູ່ພີ້. ແມ່ນ. ໂອ້ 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 ແມ່ນ. ເປັນບ້ານເກົ່າບ້ານເດີມເດີພີ່ນ້ອງ ໝູ່ບ້ານນີ້ເນາະ ຢູ່ຕາມເສັ້ນທາງຍຸດທະສາດໂຮຈິມິນ. ແມ່ນແຫຼະ ແມ່ນແຫຼະ. ໝູ່ບ້ານເພິ່ນນີ້ ເອົ້າ ອີ່ພໍ່ນີ້ກໍເປັນຜູ້ໜຶ່ງທີ່ວ່າຄ້າຂາຍຢູ່ໃນບ້ານເນາະ. ມີໃນບ້ານນີ້ມີຈັກຮ້ານຂາຍເຄື່ອງນີ້? ສາມ ສາມຮ້ານ. ໂອ້ ບ້ານ 20 ກວ່າຫຼັງຄາເຮືອນນະ ມີສາມຮ້ານຄ້າຮ້ານຂາຍ. ເອົ້າ ຖ້າວ່າໃຜມາຫຼິ້ນທາງເຂດນີ້ກໍຢ່າລືມມາແວ່ຊື້ນຳອີ່ພໍ່ເພິ່ນແດ່ເນາະ. ເຮືອນເພິ່ນກໍຊິຢູ່ຊົນໆບ້ານໜ້ອຍໜຶ່ງ ຊົນໆບ້ານ ກ່ອນຈະໄປຮອດບ້ານອັນ ບ້ານກະເຕາະເນາະ ທາງໜ້າເນາະ ເສັ້ນທາງຍຸດທະສາດໂຮຈິມິນເດີ. ເປັນໝູ່ບ້ານດັ້ງເດີມພີ່ນ້ອງ ໝູ່ບ້ານເກົ່າ ໝູ່ບ້ານເດີມນະ. ເພິ່ນມາຢູ່ແຕ່ສະໄໝທີ່ວ່າເຮັດສົງຄາມແລ້ວ ແລ້ວຊາວບ້ານເຂົາອອກມາຢູ່ພີ້. ແຕ່ເມື່ອກ່ອນຊາວບ້ານເຂົາເຈົ້າແມ່ນຢູ່ໃນປ່າໃນດົງພີ່ນ້ອງເນາະ. ໝູ່ບ້ານນີ້ມີປະມານ 22 23 ຫຼັງຄາເຮືອນນະ ເປັນໝູ່ບ້ານຊົນເຜົ່າບຣູ ຊົນເຜົ່າຕຣີເດີ ຢູ່ທາງເຂດນີ້. ເຮືອນຊານກໍຄືເຫັນພີ່ນ້ອງ ເປັນເຮືອນຊານເກົ່າ ເຮືອນຊານເດີມ ເປັນເຮືອນຊານດັ້ງເດີມອີ່ຫຼີໃດ໋ ເປັນເຮືອນຊານດັ້ງເດີມນະ. ຢູ່ທາງເຂດນີ້ນີ້ແມ່ນຈະມີນ້ຳລິນແລ້ວພີ່ນ້ອງເນາະ ມີນ້ຳລິນ ມີນ້ຳໃຊ້ແລ້ວ. ໂອ້ ບໍ່ມີໄຟຟ້າເນາະ ບໍ່ມີໄຟຟ້າ ເພິ່ນໃຊ້ໄຟສາກເອົາ ໄຟໂຊລາເຊວພີ່ນ້ອງ ໂຄງການມາຊ່ອຍ. ໂອ້ ເຂົາຢາຍໃຫ້ ເພາະວ່າໄຟຟ້າຍັງມາບໍ່ເຖິງ ແລະໂຄງການເຂົານີ້ມາຢາຍໂຊລາເຊວຊະກ່ອນພີ່ນ້ອງເອີຍເນາະ ໃຫ້ທຸກຄົນໄດ້ໃຊ້ໄຟຊະກ່ອນນະ. ອີກອະນາຄົດຕໍ່ໜ້າໄປແຫຼະ 10 ກວ່າປີບໍ່ ຫຼືວ່າ 5 6 ປີຂ້າງໜ້າ ເພິ່ນອາດຈະເຂົ້າມາພັດທະນາທາງເຂດນີ້ໃຫ້ໄດ້ໃຊ້ໄຟພີ່ນ້ອງ. ແຕ່ວ່າຊ່ວງນີ້ກໍໃຊ້ໄຟໂຊລາເຊວໄປກ່ອນເນາະ. ນີ້ກໍຄືໂຕນີ້ ໄຟໂຊລາເຊວເພິ່ນນະ ໃຊ້ໂຕນີ້ໄປກ່ອນ. ນີ້ ອັນນີ້ເບິ່ງໂທລະທັດໄດ້ນະ ສາກມືຖືຫຍັງໄດ້ໝົດ ມີໝໍ້ຍົກໃຫ້ພ້ອມເດີພີ່ນ້ອງເນາະ. ໝໍ້ຍົກນີ້ເພິ່ນບໍ່ໄດ້ຊື້ເອງເດ້ ໂຄງການເຂົ້າມາຊ່ວຍເຫຼືອນະ ໃຫ້ໃຊ້ສຳລັບ ສ່ຳກັບໄຟເຮືອນໄຟຊານຢູ່ໃນເຂດເມືອງເຮົາ. ຢູ່ທາງເຂດນີ້ເພິ່ນມີນ້ຳລິນນະພີ່ນ້ອງເນາະ. ນ້ຳລິນນີ້ເຂົາເຈົ້າຈະເຮັດໃຫ້ທຸກໆຈຸດ ຂອງໝູ່ບ້ານພີ່ນ້ອງເນາະ ມີປະມານສາມຫາສີ່ຈຸດນີ້ແຫຼະ. ນີ້ ອັນນີ້ຄືນ້ຳທີ່ວ່າຊາວບ້ານເຂົາໃຊ້ອາບນ້ຳ ເປີຍເດີເນາະ ນ້ຳລິນນະ. ໂອ້ ອັນນີ້ເປັນນ້ຳລິນທີ່ວ່າຊາວບ້ານເຂົາໃຊ້ນະ. ຫວ່າງໃກ້ໆກັນນີ້ຊິເປັນຂຸມບອມຂຸມລະເບີດເດ້ພີ່ນ້ອງເນາະ ຫວ່າງໃກ້ໆນີ້ຈະເປັນຂຸມບອມຂຸມລະເບີດ ຢູ່ກາງບ້ານເລີຍນະ. ໂອ້ ເຂົາສ້າງເຮືອນໃນຂຸມບອມຂຸມລະເບີດທັງໝົດເລີຍໄດ໋ພີ່ນ້ອງ ຢູ່ທາງເຂດນີ້ເນາະ. ເຮືອນທີ່ວ່າສ້າງໃໝ່ນະ ເພາະວ່າມີເງິນມີຄຳແດ່ກໍຊິສ້າງເປັນເຮືອນແບບຊີ້ຂຶ້ນມາ ເປັນເຮືອນໄມ້ແປ້ນ ເຮືອນແປ້ນເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ກໍຊິເປັນຂຸມບອມຂຸມລະເບີດຄືກັນພີ່ນ້ອງເນາະ ຂຸມບອມຂຸມລະເບີດຄືກັນ. ຫວ່າງອາບນ້ຳເພິ່ນກໍຊິເປັນປະມານນີ້ແຫຼະ ຢູ່ໃນເຂດຊົນນະບົດລາວເຮົາກໍຄືນ້ຳລິນນະ ທີ່ວ່າຕໍ່ມາແຕ່ພູແຕ່ຜາ ໃຊ້ນ້ຳ ກໍໃຊ້ນ້ຳຢູ່ນີ້ເລີຍພີ່ນ້ອງເນາະ. ຢູ່ຂ້າງໆນີ້ກໍຊິເປັນຂຸມບອມຂຸມລະເບີດນະ. ອັນນີ້ຄືໄມ້ພຸງໄມ້ພາງພີ່ນ້ອງເນາະ ເປັນໄມ້ພຸງໄມ້ພາງທີ່ວ່າຊາວບ້ານເອົາມາແຕ່ໄຮ່ແຕ່ສວນ ແລ້ວເຂົາຈະມາເຮັດເຮືອນເຮັດຊານໄດ໋ນີ້. ເຂົາເຈົ້າເອົາມາເປັນລຳມາ ແລ້ວເຂົາເຈົ້າກໍມາພັນເປັນແຜ່ໄວ້ ຕາກແດດໄວ້ພີ່ນ້ອງເນາະ ໃຫ້ມັນແຫ້ງເປັນທີ່ຮຽບຮ້ອຍ ແລ້ວກໍມາສານເປັນຜ້າກະແຕະນະ ກໍຄືແບບຊີ້ແຫຼະເນາະ. ເວລາເຮັດມາແລ້ວກໍຊິເປັນຜ້າກະແຕະແບບຊີ້. ອັນນີ້ຄືພູມປັນຍາຂອງຊາວບ້ານເຂົາເຈົ້າ. ຢູ່ໃນເຂດຊົນນະບົດລາວເຮົາບໍ່ມີໄມ້ແປ້ນ ບໍ່ມີຕົ້ນໄມ້ໃຫຍ່ ກໍຊິໃຊ້ໄມ້ແບບຊີ້ພີ່ນ້ອງ ໄມ້ພຸງໄມ້ພາງໃນການເຮັດເຮືອນເຮັດເລົ້ານະ. ອັນນີ້ຈະເປັນຄອກແບ້ພີ່ນ້ອງ ຄອກແບ້ ຄອກສັດລ້ຽງຕ່າງໆ. ຢູ່ທາງເຂດນີ້ເຖິງວ່າຈະຢູ່ຂ້າງໃນເລິກ ແຕ່ວ່າຊາວບ້ານເຂົາເຈົ້າກະຊິອັນນັ້ນນະ ຊິລ້ຽງສັດພີ່ນ້ອງເນາະ ເປັນອາຊີບຫຼັກໆ ຄືການລ້ຽງສັດ ແລ້ວກະອັນນັ້ນ ເຮັດປູກຝັງກ່ຽວກັບການກະເສດພີ່ນ້ອງ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ວ່າຍັງບໍ່ມີອັນນັ້ນນະ ຍັງບໍ່ມີວິດສ້ວມພີ່ນ້ອງເນາະ ຍັງບໍ່ມີວິດຖ່າຍເດີ. ເວລາເຈັບທ້ອງໜັກຕ່າງໆ ຫຍັງເຂົາກໍເຂົ້າປ່າພຸ້ນແຫຼະພີ່ນ້ອງເນາະ. ເຮືອນຊານເຂົາເຈົ້າກໍຄືເຫັນເດ້ ບາງຄົນທີ່ວ່າສ້າງຄອບຄົວໃໝ່ ເຂົາກໍຊິຢູ່ແບບຊີ້ໄປກ່ອນພີ່ນ້ອງເອີຍເນາະ. ເປັນເຮືອນຍຸກເກົ່າເຂົາເຈົ້າເນາະ. ໃນປັດຈຸບັນນີ້ກໍຍັງມີຫຼາຍຫຼັງຄາເຮືອນທີ່ວ່າເປັນແບບຊີ້ ຕາມໝູ່ບ້ານຢູ່ໃນເຂດຊົນນະບົດລາວເຮົາເນາະ. ໂອ້ ພູມປັນຍາຂອງຊາວບ້ານນີ້ ເຂົາເຈົ້າເອົາຫວດເຂົ້ານີ້ມາປູກນະ ມາປູກຜັກຕ່າງໆ ພີ່ນ້ອງເນາະ ເປັນແນວປູກຜັກກັບຕຸກນ້ຳ ປູກໄວ້ຢູ່ໜ້າບ້ານ. ໂອ້ ອັນນີ້ຄອກແບ້ເນາະແມ່ເນາະ ບ້ານຊວນນີ້ແມ່ເອີຍ. ອັນນີ້ຄອກແບ້ ຄອກແບ້ເຈົ້າ. ໂອ້ ໄດ້ຈັກໂຕແລ້ວແບ້ນະ? ລ້ຽງໄດ້ຈັກໂຕແລ້ວ? ຍັງນ້ອຍເອີຍ ມັນຍັງນ້ອຍຢູ່. ໂອ້ ລ້ຽງດົນແລ້ວບໍ່ນີ້ນະ? ດົນແລ້ວ ດົນແລ້ວ. ໂອ້ ໃຜມາຮັບຊື້ນຳ? ຄົນລາວເຮົານີ້ບໍ່? ບໍ່? ໂອ້ ຄົນລາວມາຮັບຊື້ນຳເນາະ ຄິດວ່າພໍ່ຄ້າຫວຽດນາມມາຊື້. ດຽວນີ້ໂຕເທົ່າໃດແລ້ວ? ເປັນເງິນ ຈັກເລີຍ ຕາໜ່າງ. ຍັງບໍ່ທັນຂາຍ ບໍ່ຮູ້ເນາະ. ຍັງບໍ່ຮູ້ລາຄາພີ່ນ້ອງ. ເອົາ ເພິ່ນຫາກະລ້ຽງນະ. ໂອ້ ອັນນີ້ຈະເປັນເລົ້າເຂົ້າເພິ່ນ. ນີ້ພີ່ນ້ອງ ນ້ຳລິນທີ່ຊາວບ້ານເຂົາເຈົ້າໃຊ້ຢູ່ໃນເຂດຊົນນະບົດລາວເຮົາກະຊິເປັນນ້ຳລິນແບບຊີ້. ອັນນີ້ຄືອ່າງນ້ຳນະ ທີ່ວ່າໂຄງການເຂົາເຂົ້າມາຊ່ວຍເຫຼືອ. ນ້ຳເຂົາຕໍ່ມາແຕ່ພູແຕ່ຜາແຕ່ຫ້ວຍຢູ່ເທິງພຸ້ນພີ່ນ້ອງ ເຂົາກະຊິຕໍ່ມາໃສ່ອ່າງນີ້ໄວ້ ແລ້ວກະຕໍ່ທໍ່ລົງໄປໃສ່ກັບໝູ່ບ້ານນະ. ມັນຈະຢູ່ວັງສູງພີ່ນ້ອງເອີຍເນາະ ຈະຢູ່ວັງສູງ. ຢູ່ໃນເຂດຊົນນະບົດລາວ ບໍ່ວ່າຈະຢູ່ທາງພາກກາງ ພາກໃຕ້ພີ່ນ້ອງເນາະ ຫຼືວ່າຢູ່ຕາມໝູ່ບ້ານຕະເຂັບຊາຍແດນຕ່າງໆ ພີ່ນ້ອງ ເຮົາຈະພົບເຫັນວິຖີຊີວິດແບບດັ້ງເດີມຂອງຊາວບ້ານເຂົາເຈົ້າ ກໍຄືການລ້ຽງສັດຕ່າງໆ ເຂົາຈະລ້ຽງຕາມກ້ອງຕະລ່າງເຮືອນເນາະ ສັດ ສິນຄ້າເສດຖະກິດສ່ວນຫຼາຍຈະເປັນແບ້ ເປັນງົວ ເປັດໄກ່ຢູ່ທາງເຂດນີ້ພີ່ນ້ອງເນາະ. ເຮັດກ່ຽວກັບການກະເສດພີ່ນ້ອງ ເພື່ອວ່າຈະໄປຊື້ລົດຈັກບໍ ຫຼືວ່າໄປຊື້ລົດໄຖບໍພີ່ນ້ອງເນາະ ຫຼືວ່າໂຮມເງິນໂຮມຄຳເຮັດເປັນເຮືອນເປັນຊານບໍ ກະລ້ຽງສັດ ແລ້ວກະເຮັດການປູກຝັງໄປພ້ອມນະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດເນາະ ບັນຍາກາດເຮືອນຊານເພິ່ນຕາມກ້ອງຕະລ່າງເຮືອນ ເປັນຫວ່າງມ້ຽນລົດໄຖແດ່ ເປັນຫວ່າງລ້ຽງສັດແດ່ພີ່ນ້ອງເອີຍເນາະ ເຮັດເປັນຄອກໄວ້ນະ. ເປັນເຮືອນໄມ້ກະມີບາງຫຼັງຄາເຮືອນນະ ແລ້ວກະເປັນເຮືອນຍຸກເກົ່າກະຊິມີບາງຫຼັງຄາເຮືອນພີ່ນ້ອງເອີຍເນາະ. ນີ້ເຮືອນໄມ້ຍົກສູງຈັ່ງຊີ້ ຢູ່ໂນນສູງພີ່ນ້ອງ. ເສັ້ນທາງນີ້ຈະອອກໄປເມືອງວິລະບູລີນະ ຖ້າວ່າເຮົາຂັບລົງໄປພຸ້ນພີ່ນ້ອງ ກະຊິອອກໄປຫ້ວຍແຮດ ອອກໄປທາງຫ້ວຍແຮດ ອອກໄປທາງເສັ້ນນີ້ພີ່ນ້ອງເນາະ. ອ້າວ ຢູ່ທາງເຂດນີ້ນີ້ບໍ່ມີໄຟຟ້າເດ້ພີ່ນ້ອງເອີຍ ຫາຫຼັກເສົາໄຟຕັ້ງເທີເລີແຖວນີ້ບໍ່ມີນະ ມີແຕ່ໄຟໂຊລາເຊວນີ້ແຫຼະ ທີ່ວ່າຊາວບ້ານເຂົາເຈົ້າໃຊ້ເນາະ ອີ່ຫຼ້າເນາະ. ອາຍ ເຂົາເຈົ້າອາຍກ້ອງ. ອັນນີ້ຄືແຜງໄຟໂຊລາເຊວ ອັນນີ້ໂຄງການເຂົາຈະມາຊ່ວຍເຫຼືອ ຈະມີໝໍ້ຍົກພ້ອມ ຈະມີແຜງພ້ອມ ແລ້ວກະຈະມີໝໍ້ໄຟໃຫ້ພ້ອມພີ່ນ້ອງເນາະ ຄົບຊຸດພີ່ນ້ອງເອີຍເນາະ. ເຂົາມາຊ່ອຍປະມານ 2 ຫາ 3 ປີກ່ອນພີ່ນ້ອງເນາະ ດຽວນີ້ກະຍັງໃຊ້ໄດ້ປົກກະຕິຢູ່ນະ ເປັນສິ່ງທີ່ວ່າອຳນວຍຄວາມສະດວກໃນຍາມຄ່ຳໆກາງຄືນ ຢູ່ທາງເຂດຊົນນະບົດລາວເຮົາ ບໍ່ໄດ້ໄຕ້ກະບອງແລ້ວ ບໍ່ໄດ້ໄຕ້ຕະກຽງແລ້ວພີ່ນ້ອງເນາະ. ບ້ານຫ້ວຍປາເປັນໝູ່ບ້ານທີ່ວ່າຄ່ອນຂ້າງທີ່ວ່າຂະໜາດເກືອບໃຫຍ່ພີ່ນ້ອງເນາະ ມີປະມານ 22 23 ຫຼັງຄາເຮືອນ ເປັນໝູ່ບ້ານດັ້ງເດີມຂອງຄົນໃນຊົນເຜົ່າບຣູ ຊົນເຜົ່າຕຣີ ຢູ່ທາງເຂດເມືອງບົວລະພາ ແຂວງຄຳມ່ວນພີ່ນ້ອງເນາະ. ໝູ່ບ້ານເຂົາເຈົ້າສ່ວນຫຼາຍຈະຢູ່ຕາມເສັ້ນທາງຍຸດທະສາດ ແຕ່ສະໄໝສົງຄາມໂຮຈິມິນນະ. ເສັ້ນທາງເສັ້ນນີ້ເປັນເສັ້ນທາງສົງຄາມໂຮຈິມິນພີ່ນ້ອງເນາະ. ແຕ່ສະໄໝກ່ອນນີ້ ໂອ້ ເປັນເສັ້ນທາງທີ່ວ່າເຂົາເຈົ້າເອົາລົດຖັງທ່ຽວ ເອົາລົດຄົກ ລົດປືນໃຫຍ່ຕ່າງໆ ກະທ່ຽວເສັ້ນທາງເສັ້ນນີ້ພີ່ນ້ອງເນາະ ຫຼືວ່າລົດຂົນສົ່ງຫຍັງຕ່າງໆນະ ໃນການເຮັດສົງຄາມ. ແຕ່ເມື່ອກ່ອນນີ້ຊາວບ້ານເຂົາເຈົ້າແມ່ນພາກັນຢູ່ນອກພຸ້ນແລ້ວພີ່ນ້ອງເນາະ ອອກໄປຢູ່ໃນປ່າໃນດົງນະ ປິດສົງຄາມລຽບຮ້ອຍ ສົງຄາມຢຸດລຽບຮ້ອຍ ເຂົາເຈົ້າກະມາເຮັດເຮືອນເຮັດຊານຢູ່ພີ້ພີ່ນ້ອງເນາະ ມາຢູ່ພີ້ທັງໝົດບາດນີ້ນະ ຢູ່ຕາມເສັ້ນທາງນີ້ໄປ. ອີກຕໍ່ໜ້າໄປ 3-4 ປີຂ້າງໜ້າ ຫຼືວ່າ 5-6 ປີຂ້າງໜ້າໄປ ເຂົາກໍຈະມາພັດທະນາທາງເຂດນີ້ ບໍ່ວ່າຈະເປັນຖະໜົນຫົນທາງພີ່ນ້ອງ ໄຟຟ້ານະ ລະບົບສັນຍານໂທລະສັບຫຍັງຕ່າງໆນະ ອີກຕໍ່ໜ້າໄປນີ້ໜ້າຈະມີບາດນີ້ ເດີມຢູ່ນະ. ສະຖານທີ່ເຮືອນຊານເພິ່ນຢູ່ທາງເຂດນີ້ກໍເປັນສະຖານທີ່ເຮືອນທີ່ວ່າປຸກຢູ່ໃນຕາມບໍລິເວນຂຸມບອມຂຸມລະເບີດທັງໝົດເລີຍພີ່ນ້ອງເນາະ. ນີ້ ຢູ່ຫວ່າງນີ້ກໍຊິເປັນຂຸມບອມຂຸມລະເບີດທັງໝົດນະ ເຮືອນຊານເພິ່ນນີ້ເນາະ. ຂຸມບອມຂຸມລະເບີດພີ່ນ້ອງ ເປັນຂຸມບອມທີ່ວ່າໃຫຍ່ນະ ເລາະລຽບຕາມຖະໜົນຫົນທາງອອກໄປນີ້ກໍຊິເປັນຂຸມບອມຂຸມລະເບີດ. ອັນນີ້ກໍແມ່ນ ເປັນຂຸມບອມຂຸມລະເບີດ. ໂອ້ ຂຸມບັກໃຫຍ່ບັກໃຫຍ່ເລີຍ ແຕ່ວ່າເຂົາເຈົ້າບໍ່ໄດ້ຖົມເດີພີ່ນ້ອງ ຊາວບ້ານເຂົາເຈົ້າຈະປະໄວ້ນະ ເອົາໄວ້ເຮັດຄອກສັດລ້ຽງ ຫຼືວ່າປູກຝັງຕ່າງໆ. ເຮືອນຊານເພິ່ນກໍຢູ່ແບບຊີ້ແຫຼະພີ່ນ້ອງເນາະ ຢູ່ກັນແບບນີ້ ເປັນເຮືອນຫຼັງກະຕ໊ອບກະແຕັບ. ຜູ້ທີ່ວ່າສ້າງຄອບຄົວໃໝ່ກໍຊິເຮັດເຮືອນແບບນີ້ຢູ່ໄປກ່ອນ ມີເງິນມີຄຳກໍສ້າງເປັນຫຼັງໃໝ່ເນາະ. ສ້າງຄອບຄົວໃໝ່ບໍ່? ແມ່ນ. ໂອ້ ໄດ້ປະມານຈັກປີແລ້ວ? 3 ປີ. 3 ປີແລ້ວ. ໄດ້ລູກຈັກຄົນແລ້ວ? ສອງ. ສອງຄົນ. ຜູ້ຊາຍຈັກຄົນ? ຜູ້ໜຶ່ງ. ຜູ້ຊາຍຜູ້ໜຶ່ງ ຜູ້ຍິງຜູ້ໜຶ່ງ. ແມ່ນ. ເອີ ສາມ. ແຕ່ວ່າທາງນີ້ເພິ່ນຈະໄດ້ພາສາລາວນຳໃດເນາະ ເຮົາໄປບາງໝູ່ບ້ານນີ້ ໂອ້ ເວົ້າພາສາລາວບໍ່ໄດ້ເລີຍນະ ເວົ້າໄດ້ພາສາກາງເພິ່ນກໍຄືພາສາຊົນເຜົ່າເນາະ ພາສາບຣູ ພາສາຕຣີເນາະ ສ່ວນຫຼາຍເພິ່ນເວົ້າກັນນະ. ເອົ້າ ກ້ອງຕາລ່າງເຮືອນນີ້ກໍແບ້ເຈົ້າບໍ່ນີ້? ບໍ່. ເອີ ບໍ່ແມ່ນເນາະ ແບ້ເຂົາ ລ້ຽງແບບຊີ້ເລີຍເນາະ ປ່ອຍແບບຊີ້ເລີຍ. ເອີ ມັນບໍ່ໄປກິນເຂົ້າເຂົາບໍ່? ບໍ່. ເອີ ບໍ່ໄປກິນເຂົ້າເຂົາໄດ໋ພີ່ນ້ອງເອີຍ. ແບ້ທາງເຂດນີ້ແມ່ນປ່ອຍລ້ຽງຕາມທຳມະຊາດ ຕາມເຮືອນຊານແບບຊີ້ນະ. ຫຼັງໆ ຂ້າງໆເຮືອນນີ້ກໍຊິເປັນເລົ້າ ເລົ້າເຂົ້າເຈົ້າບໍ່ນີ້? ແມ່ນແຫຼະ. ໂອ້ ໂອ້ ເລົ້າເຂົ້າເພິ່ນນີ້ແໜ້ນໜາຂະໜາດພີ່ນ້ອງເອີຍເນາະ. ອັນນີ້ຈະເປັນເລົ້າເຂົ້າເພິ່ນນະ ໃກ້ໆກັບເຮືອນນະ. ສ່ວນຫຼາຍຄົນຢູ່ເຂດນີ້ນີ້ ບໍ່ໄດ້ເອົາເຂົ້າໄວ້ເທິງເຮືອນເທິງຊານເດ້ພີ່ນ້ອງເນາະ. ເພິ່ນຈະເຮັດເປັນເລົ້າໄວ້ແບບຊີ້ ເປັນເລົ້າທີ່ວ່າແໜ້ນໜານະ ໄມ້ໜາຈົບເຈືອພີ່ນ້ອງເນາະ. ຂໍຖາມອີກຢ່າງໜຶ່ງແດ່ ເປັນຫຍັງຄືບໍ່ເອົາເຂົ້າໄວ້ເທິງເຮືອນ? ໄວ້ບໍ່ໄດ້ ແບບວ່າເຮືອນມັນນ້ອຍ. ໂອ້ ເຮືອນມັນນ້ອຍ. ແມ່ນ. ບໍ່ໄດ້ຄະລຳມາຫຍັງເນາະ. ໂອ້ ເຮືອນນ້ອຍກໍເລີຍວ່າເຮັດເປັນເລົ້າຕ່າງຫາກ. ເອີ. ໂອ້ ຄິດວ່າຄະລຳບໍ່ ຄືບໍ່ເອົາເຂົ້າໄວ້ເຮືອນໄວ້ຊານເນາະ? ບໍ່ໄດ້ຄະລຳ ແຕ່ວ່າເຮືອນມັນນ້ອຍລະໄວ້ບໍ່ໄດ້. ເອີ ປົກກະຕິກໍໄວ້ໄດ້ເນາະ. ເອີ ໂດຍໆ ເອົາ ຂອບມົກຂອບໃຈ. ໝູ່ບ້ານເຂົາເຈົ້າກໍຊິເປັນໝູ່ບ້ານແບບຊີ້ແຫຼະພີ່ນ້ອງເນາະ. ມີຂຸມລະເບີດຕາມເຮືອນຕາມຊານນະ ເຮົາກໍຈະເຫັນແຕ່ຂຸມລະເບີດ ຂຸມບອມເຕັມໄປໝົດພີ່ນ້ອງເອີຍເນາະ. ໂອ້ ເຮືອນເພິ່ນນີ້ເປັນເຮືອນລຸ້ນເກົ່າອີ່ຫຼີເດ້ ເບິ່ງການເຮັດເຮືອນເຮັດຊານເພິ່ນ ລວດລາຍເຮືອນຊານເພິ່ນກໍແຕກຕ່າງກັບເຂດໃນເມືອງເຮົານະ ພີ່ນ້ອງ ເຫັນບໍ່? ເປັນລູກດິ່ງຕ່າງໆນີ້ ເປັນຍ້ອຍທາງຂຶ້ນຕ່າງໆນີ້ ກໍຊິເປັນເອກະລັກຂອງທາງເຂດນີ້ນະ. ບັນຊວນ ສະບາຍດີ ສະບາຍດີ ສະບາຍດີ. ອັນນີ້ຄືບ້ານຫ້ວຍປາບໍ່? ໂອ້ ເພິ່ນຄືຮ້ອງບ້ານລະຈັງຊະ? ບ້ານລະຈັງ ເຂົາຢູ່ບ້ານລະຈັງເດ້. ໂອ້ ຜູ້ມາຢູ່ແຕ່ກ່ອນນະ ເປັນຄົນໃນບ້ານລະຈັງ. ບ້ານລະຈັງ. ໂອ້ ແລ້ວກໍຕັ້ງຊື່ວ່າເປັນບ້ານລະຈັງ. ແຕ່ວ່າປົກກະຕິນັ້ນ ທາງບ້ານເຮົາຮ້ອງວ່າບ້ານຫ້ວຍປາເນາະ. ຫ້ວຍປາ. ໂອ້ ແຕ່ບ້ານລະຈັງນະ. ໂອ້ ແຕ່ ເປັນບ້ານຫ້ວຍປາ. ທາງລາຊະການນີ້ເພິ່ນຈະຮ້ອງວ່າບ້ານລະຈັງ ພີ່ນ້ອງເນາະ. ແຕ່ວ່າຊາວບ້ານເພິ່ນນີ້ຈະຮ້ອງກັນວ່າບ້ານຫ້ວຍປາເດີ. ເຮືອນຊານນີ້ ເຮືອນນີ້ສ້າງມາຈັກປີແລ້ວ? ຮອດບໍ່ 20 ປີ? ປະມານນັ້ນບໍ່? ໂອ້ ປະມານ 20 ປີ ພີ່ນ້ອງ. ເຮັດເອງເລີຍບໍ່? ຈ້າງເຂົາ. ລູກດິ່ງນີ້ໄດ້ໄປຊື້ຢູ່ເມືອງພຸ້ນບໍ່ ຫຼືວ່າເຮັດເອງ? ໂອ້ ຊື້ຢູ່ວິລະພຸ້ນ. ໂອ້ ຊ່ວງນັ້ນອອກໄປນີ້ຍາກຂະໜາດເນາະ. ເບິ່ງພີ່ນ້ອງ ຄົນແຕ່ສະໄໝກ່ອນນີ້ ເພິ່ນມາເຮັດເຮືອນເຮັດຊານຢູ່ພີ້ນີ້ ເພິ່ນກໍຍັງຢູ່ໄດ້ເດ້ 20 ປີແລ້ວ. ແຕ່ເມື່ອກ່ອນນີ້ເຫັນຫົນທາງແຮ່ງຍາກກວ່ານີ້ອີກ ແມ່ນບໍ່? ບໍ່ມີລົດໄຖເນາະແຕ່ກີ້ເນາະ. ເອົ້າ ບັດເຮົາໄປຊື້ ເຮົາເອົາຫຍັງຂົນເຂົ້າມາ ໃຫ້ເຂົາມາສົ່ງບໍ່ ຫຼືວ່າແນວໃດ? ມີຜູ້ມີ. ໂອ້ ຜູ້ມີກໍໃຫ້ເຂົາ ໃຫ້ຜູ້ນັ້ນໄປເອົາມາໃຫ້ເນາະ. ຜູ້ທີ່ວ່າມີລົດໄຖເນາະ. ໂອ້ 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 ບໍ່ງ່າຍເດ້ພີ່ນ້ອງເອີຍ ວ່າເຮັດເຮືອນໄມ້ແບບຊີ້ນີ້ເນາະ. ລູກດອກລູກດິ່ງເພິ່ນຊື້ມາແຕ່ພຸ້ນນະ ແຕ່ວ່າເປັນລວດລາຍຂ້າງເທິງນີ້ເພິ່ນເຮັດເອງນະ ເປັນເຮືອນແປ້ນ. ເຮືອນແປ້ນແບບຊີ້ນີ້ເຮົາຈະເຫັນຢູ່ໃນເຂດຊົນນະບົດຈະສ່ວນຫຼາຍ. ຖ້າເຂດໃນເມືອງເຮົານີ້ມັນບໍ່ມີ ແລ້ວກະໄມ້ຢູ່ເຂດໃນເມືອງເຮົານີ້ເປັນໄມ້ທີ່ວ່າລາຄາແພງແຫຼະ ຄົນໃນເມືອງບໍ່ເຮັດແຫຼະເຮືອນໄມ້ ໄປເຮັດເຮືອນດິນເຮືອນປູນຈະຖືກກວ່າ ລາຄາຖືກກວ່າ. ຖ້າວ່າເປັນໄມ້ນີ້ແພງ ຢູ່ທາງເຂດນັ້ນ ມັນບໍ່ມີເລີຍ. ແມ່ນ ເປັນຮ້ານນີ້ ໄມ້ຄືໄມ້ຄ້າງນີ້ ລຳໜຶ່ງບໍ່ຕ່ຳກວ່າ 6-7 ແສນກີບນະ ໄມ້ຄືໄມ້ຄ້າງນະ. ໜ້າເສົາແບບຊີ້ພີ່ນ້ອງ ຢູ່ໃນເມືອງນີ້ມັນບໍ່ມີເປັນເສົາແບບຊີ້ແຫຼະ. ໜ້ານີ້ໜ້າປະມານໜ້າ 10 ໜ້າ 15 ເນາະ. ໜ້າເສົານີ້ ໄມ້ດູ່ນີ້ ໄມ້ດູ່ແມ່ນບໍ່ນີ້? ໂອ້ ໄມ້ລາຄາແພງເດີອັນນີ້ນະ ໄມ້ດູ່ໄດ໋ພີ່ນ້ອງເອີຍ ອັນນີ້ນະ. ບ້ານເຮົາບໍ່ມີແລ້ວໄມ້ດູ່ນີ້ ເກັ່ງໆກໍມີແຕ່ໄມ້ຍາງຫັ້ນແຫຼະ ທີ່ວ່າເຂົາເຈົ້າຂາຍຢູ່ໃນຕາມຮ້ານນະ. ເຮືອນໄມ້ນີ້ບໍ່ມີ ມີແຕ່ເຮືອນດິນເຮືອນປູນຢ່າງດຽວ. ເອົ້າ ອັນນີ້ຄືເຮືອນເກົ່າເຮືອນເດີມ ເຮືອນແຕ່ກີ້ແຕ່ກ່ອນພີ່ນ້ອງ ໄດ້ປະມານ 20 ປີແລ້ວແຫຼະ ເຮືອນເພິ່ນ ເພິ່ນວ່ານະ. ກະຟຸຍນີ້ເປັນກະຟຸຍນ້ຳມັນເດີພີ່ນ້ອງ ກະຟຸຍນ້ຳມັນແຕ່ສະໄໝສົງຄາມນະ ກະຟຸຍອັນນີ້ນີ້ 190 ກິໂລ ແຕ່ວ່າກໍຍັງຫຼົງເຫຼືອຢູ່ໃດ໋ພີ່ນ້ອງເອີຍເນາະ ຍັງຫຼົງເຫຼືອຢູ່. ຊາວບ້ານເຂົາເຈົ້າກໍຍັງໃຊ້ຢູ່ ໃຊ້ໄວ້ໃສ່ນ້ຳ. ບາງອັນທີ່ວ່າມັນຮົ່ວນະ ມັນຜຸມັນຜ່ອນ ເພິ່ນກະໄປເຮັດຫຼັງຄານະ ເອົາໄປເຮັດຫຼັງຄາເຮືອນຄົວ ເອົາໄປເຮັດຫຼັງຄາເຮືອນເດ້ພີ່ນ້ອງເນາະ. ກໍຍັງມີຢູ່ນະ ກະຟຸຍ. ບ້ານເຮົານີ້ບໍ່ມີລະ ມີແຕ່ຖັງຢາງຢ່າງດຽວພີ່ນ້ອງເອີຍ. ກະຟຸຍນີ້ຫາຍາກ. ຊ່ວງບ່າວໂນດຍັງນ້ອຍນີ້ກໍຍັງໄດ້ໃຊ້ຢູ່ກະຟຸຍເນາະ ບໍ່ອຶດພີ່ນ້ອງ. ແຕ່ວ່າມາໃນປັດຈຸບັນ ສະໄໝປັດຈຸບັນນີ້ ມັນຈະບໍ່ມີກະຟຸຍແບບຊີ້ ມັນຈະເປັນກະຟຸຍແບບເຂົາໃສ່ນ້ຳມັນເປື້ອນ ນ້ຳມັນດິບຫັ້ນນະພີ່ນ້ອງເນາະ. ແຕ່ວ່າມັນບໍ່ແມ່ນກະຟຸຍໜາໆແບບນີ້ພີ່ນ້ອງ ກະຟຸຍມັນຈະບາງກວ່ານີ້ນະ. ອ້າວ ອັນນີ້ກໍຄືເລົ້າເຂົ້າ ຫຼືວ່າຍຸງຂ້າວຂອງຊາວບ້ານເຂົາເຈົ້າ ກະຊິຕັ້ງເທີເລີຕາມເຮືອນຕາມຊານເຂົາເຈົ້າແບບຊີ້ແຫຼະພີ່ນ້ອງເນາະ. ຢູ່ໃກ້ໆເຮືອນ ຢູ່ເຄີໆເຮືອນໃຜເຮືອນມັນນະ ເລົ້າເຂົ້າ. ບາງຄົນກໍຊິເປັນເລົ້າເຂົ້າໃຫຍ່ ບາງຄົນກໍຊິເປັນເລົ້າເຂົ້ານ້ອຍພີ່ນ້ອງເອີຍເນາະ ຢູ່ຕິດກັບເຮືອນ. ໂອ້ ຢູ່ຕາມເຂດນີ້ນີ້ມີແຕ່ຂຸມບອມຂຸມລະເບີດທັງໝົດເລີຍພີ່ນ້ອງ. ອັນນີ້ກໍແມ່ນຂຸມບອມຂຸມລະເບີດນີ້ເນາະ. ແຕ່ສະໄໝກ່ອນນີ້ເສັ້ນນີ້ແຫຼະເຂົາເຈົ້າຖິ້ມລະເບີດກັນຫຼາຍພີ່ນ້ອງເນາະ ຕາມບໍລິເວນເສັ້ນທາງໂຮຈິມິນນະ ເພິ່ນຮ້ອງ. ນີ້ ອັນນີ້ກໍແມ່ນພີ່ນ້ອງ ອັນນີ້ກໍຄືຂຸມບອມຂຸມລະເບີດ. ຖ້າວ່າຜູ້ໃດທີ່ວ່າສ້າງຄອບຄົວໃໝ່ ແລ້ວບໍ່ມີສະຖານທີ່ເຮັດເຮືອນເຮັດຊານນີ້ ເຂົາກໍຊິຖົມຂຸມນີ້ແຫຼະພີ່ນ້ອງເນາະ ຖົມຂຸມນີ້ໃນການເຮັດເຮືອນເຮັດຊານ. ບາງຄົນບໍ່ຖົມກໍເອົາໄວ້ເຮັດເປັນຄອກສັດລ້ຽງຕ່າງໆນະ ເປັນຄອກສັດລ້ຽງ ເປັນວາງປູກຝັງ. ແຕ່ວ່າມາໃນຊ່ວງນີ້ກະຊິເປັນຊ່ວງທີ່ວ່າຊາວບ້ານເຂົາເຈົ້າເຮັດແຕ່ໄຮ່ເດີພີ່ນ້ອງເນາະ ການປູກຝັງຢູ່ເຮືອນຢູ່ຊານກໍບໍ່ໄດ້ເຮັດນະ. ອ້າວ ອັນນີ້ກໍຄືບ້ານຫ້ວຍປາພີ່ນ້ອງເອີຍເນາະ ຮ້ອງເປັນຊື່ທາງການ ເຂົາຈະຮ້ອງວ່າບ້ານລະຈັງນະ. ປັນໝູ່ບ້ານປະມານ 20 ປາຍກວ່າຫຼັງຄາເຮືອນ. ບ້ານນີ້ຈະມີ ທຳອິດບ່າວໂນດຄິດວ່າບໍ່ມີສັນຍານໂທລະສັບພີ່ນ້ອງ ມີເນາະ ມີສັນຍານໂທລະສັບ ມີໄຟຟ້າແສງໂຊລາເຊວທີ່ວ່າໂຄງການມາຊ່ວຍເຫຼືອ ມີນ້ຳລິນນະ ຕາມໝູ່ບ້ານເພິ່ນນະ. ເປັນໝູ່ບ້ານທີ່ວ່າໂລກໂຊຊຽວນີ້ບໍ່ຕັດຂາດພີ່ນ້ອງເນາະ ແຕ່ວ່າເປັນໝູ່ບ້ານທີ່ຕັດຂາດຈາກໂລກພາຍນອກ ກໍຄືການໄປການມານີ້ແຫຼະພີ່ນ້ອງ ມັນຢາກຫຍຸ້ງຍາກໃນຊ່ວງລະດູຝົນ. ສຳບາຍດີ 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 ກຳລັງເຮັດຫຍັງ? ສຳບາຍດີ ກຳລັງເຮັດຫຍັງອ້າຍ? ເຮັດພີເລີ ເຮັດໃສ່ກະຍັງນະ. ໂອ້ ສານກະຍັງ. ແມ່ນລະ. ໂອ້ ເຈົ້າສານເອງເລີຍບໍ່? ແມ່ນ. ໂອ້ ຍັງເປັນຢູ່ເນາະເຈົ້າກໍເນາະ ເປັນໄວລຸ້ນເດ້. ບໍ່ເປັນກໍເຮັດໄດ້. ຮຽນເຮັດບໍ່? ເອີ ຮຽນເອົາ ຮຽນເອົາ. ອັນນີ້ໄມ້ຫຍັງອ້າຍ? ໄມ້ພຸງ. ໄມ້ພຸງ ຫຼາຍເນາະ ຢູ່ທາງບ້ານເຈົ້າເນາະ. ຫຼາຍແຫຼະ. ໂອ້ ຢູ່ທາງເຂດເມືອງເຮົານີ້ ຖ້າວ່າໃຜຊິເຮັດສານແບບຊີ້ ຕ້ອງໄດ້ມາຊື້ເອົາຢູ່ພີ້ແຫຼະພີ່ນ້ອງເອີຍ ເຂົາຂາຍເປັນລົດເປັນລົດກັນໄປໂລດໃດ໋. ບ້ານເພິ່ນນີ້ ໂອ້ຍ ບໍ່ໄດ້ເສຍເງິນແລ້ວເນາະ ມີແຕ່ໄປຕັດເອົາຢູ່ປ່າພຸ້ນ. ຕັດເອົາຢູ່ປ່າເນາະ. ແມ່ນແຫຼະ. ແຕ່ລະປີນີ້ເກີດໃໝ່ຕະຫຼອດແມ່ນບໍ່? ແມ່ນ. ໃຊ້ຈົນບໍ່ທັນພີ່ນ້ອງ ໄມ້ພຸງໄມ້ພາງທາງເຂດນີ້ນະ ຫຼາຍ. ນີ້ເປັນໄມ້ບາງໆເນາະ. ເອີ ເອົາໄວ້ເຮັດໄອ້ກະຍາງ ເອົາໄວ້ເຮັດກະພາງພີ່ນ້ອງ. ຕິບເຂົ້າເຈົ້າກໍສານເປັນບໍ່? ຮຽນເຮັດຢູ່ບໍ່? ໂອ້ ເປັນແຕ່ໂຕນີ້. ເອີ ຄົນລຸ້ນເກົ່ານີ້ສ່ວນຫຼາຍຈະເປັນທັງໝົດນະ. ອັນນີ້ເພິ່ນຄືຄົນລຸ້ນໃໝ່ນະ ແຕ່ວ່າເພິ່ນຮຽນຮູ້ເອົານະ. ຢູ່ຂ້າງໃນນີ້ມັນບໍ່ມີແບບເປັນວຽກແບບໝັ້ນຄົງເນາະ ຢູ່ກັບໄຮ່ກັບສວນເນາະສ່ວນຫຼາຍ ກໍເລີຍວ່າຕ້ອງໄດ້ຮຽນຮູ້ເຮັດແບບຊີ້. ອັນນີ້ກໍຄືຝີມືຂອງຄົນລາວເຮົາ ຝີມືຂອງຄົນລາວເຮົານະ ໃນເຂດບັນດາເຜົ່າທີ່ວ່າກຳລັງຈະເລືອນຫາຍໄປຕາມການເວລາພີ່ນ້ອງ. ສຳບາຍດີອີ່ພໍ່. ຈ້າ ສະບາຍດີ. ເຮັດຫຍັງກິນແລງ? ເອີ ເຮັດກິນໃຫ້ລູກຫຼານ. ໂອ້ ເຮັດກິນໃຫ້ລູກຫຼານ. ເອີ ເອີ ເຮັດກິນ ເຮັດນັ້ນ ຕົ້ມຫຍັງ? ກະປູ. ກະປູ. ໂອ້ ຕົ້ມກະປູກິນແລງ. ເອີ ກັບປີກ້ວຍ ກັບປີກ້ວຍ. ໂອ້ ປີກ້ວຍນ້ຳນີ້ເນາະ. ເອີ ໂອ້ ໃຫ້ເຮັດໃຫ້ລູກໃຫ້ຫຼານກິນພຸ້ນ. ເອີ ລູກເພິ່ນກໍກິນເຂົ້າຈະໂດຍຢູ່ພຸ້ນພີ່ນ້ອງ. ຄັນບໍ່ເຮັດໃຫ້ເຂົາ ເຂົາໄຫ້ ເຂົາຢາກກິນ. ເຂົາຢາກເຂົ້າເນາະ. ໂອ້ ເຂົາຢາກເຂົ້າ. ໂອ້ ເດັກນ້ອຍ. ອີ່ພໍ່ນີ້ເພິ່ນ ໂອ້ ເປັນຄົນທີ່ວ່າດຸໝັ່ນຂະໜາດ ເຮັດຂອງຢູ່ຂອງກິນກໍເປັນພີ່ນ້ອງເນາະ ເຮັດໃຫ້ລູກໃຫ້ຫຼານນະ. ຕົ້ມກະປູ ກະປູ ມາແຕ່ໄຮ່ ມາແຕ່ໄຮ່ບໍ່? ກະປູນີ້ ກະປູແດງນີ້ບໍ່? ເອີ ກະປູແດງ ມັນອອກ. ໂອ້ ລູກເຂົາບໍ່ໄດ້ຂຸດ ມັນອອກ ຈັບເອົາ. ໂອ້ ມັນອອກມາແຕ່ປ່ານະ. ຈ້າ ຈ້າ. ໂອ້ ກະປູແດງເປັນກະປູທີ່ວ່າແຊບເດີພີ່ນ້ອງ. ແມ່ນ. ຂາຍຢູ່ທາງບ້ານເຮົານີ້ແພງນະ. ແພງ ແພງເດ້ ຂາຍຢູ່ບ້ານເຮົາເດ້. ເພາະມີແຕ່ເກັບກິນ ບໍ່ໄດ້ຂາຍຫຍັງ. ສາມໂຕປະມານ 40 ບາດ. ເອີ ສາມໂຕ ເອີ ກະປູແດງສາມໂຕ ສີ່ໂຕ ປະມານ 40 ບາດໄດ້ເປັນເງິນໄທພີ່ນ້ອງນະ. ແພງ. ເອີ ເພາະວ່າບ້ານເຮົາມັນບໍ່ມີ ຕ້ອງຢາກກິນຫຍັງຕ້ອງເຂົ້າຕະຫຼາດ ແຕ່ວ່າບ້ານເພິ່ນນີ້ສະດວກສະບາຍ ຄື ສະດວກອັນນີ້ ກິນຫຍັງເຂົ້າປ່າເນາະ. ເຂົາໄປຫາປູແດງໃນຊ່ອງມືໃນເຕັມກະເປົາ. ປ້າ ມີຄົນມາຮັບຊື້ຢູ່ບໍ່? ເຂົາຮັບຊື້. ໂອ້ ໂລເທົ່າໃດເຂົາຂາຍຢູ່ນີ້? ໂລ 50. ໂລ 50 ພັນ. 50 ພັນກໍຊິປະມານ 40 ບາດນະ. ໂອ້ ເຂົາໄປຂາຍຢູ່ຕະຫຼາດໃຫຍ່ກຳໄລທົບເຄິ່ງເນາະ. ທົບເຄິ່ງເລີຍ. ເອີ ກຳໄລຫຼາຍອີ່ຫຼີ ສີ່ໂຕມີແຕ່ 40 ບາດໜຶ່ງໄດ໋. ເອີ ໂຕນະ ເຂົາກໍໄປຂາຍຢູ່ພຸ້ນແສນປາຍ. ເອີ ໂລໜຶ່ງ ນະ ເຫັນບໍ່? ເຂົາຂາຍເປັນໂລແມ່ນໂລລະ 200 ກວ່າບາດພີ່ນ້ອງ. ເອີ ຂາຍເປັນໂຕລະ ສີ່ໂຕ ສາມໂຕ ສີ່ໂຕນີ້ປະມານ 40 ບາດ. ແມ່ນ ນະ ລາຄາແພງເດີ. ເອີ ຂໍເບິ່ງເດີພໍ່ເດີ. ອັນຫຍັງອັນນີ້? ເອີ ໂອ້ ບໍ່ມີຫຍັງ ບໍ່ມີຫຍັງເລີຍ. ໂອ້ ອັນນີ້ຕຸກນ້ຳດື່ມບໍ່? ຕຸກນ້ຳມັນນະ ໂອ້ ມັນເປື້ອນໝົດນະ. ໂອ້ ມັນເປື້ອນໝົດແລ້ວ. ແຕ່ກ່ອນນີ້ເອົາໃສ່ນ້ຳດື່ມ. ເອີ ແຕ່ນ້ຳຕົວນີ້ອະ. ອໍ ນ້ຳລິນ ເອົາໃສ່ນ້ຳລິນມານະ. ໂອ້ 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 ອັນນີ້ຄືຕຸກນ້ຳລິນເພິ່ນ ຫຼືວ່າຕຸກນ້ຳດື່ມແຕ່ສະໄໝກ່ອນພີ່ນ້ອງເນາະ. ເພິ່ນບໍ່ໄດ້ໃຊ້ແລ້ວ ອັນນີ້ເອົາໄປໃສ່ນ້ຳລິນມາໄວ້ໃຊ້ຢູ່ເຮືອນຊື່ໆນະ. ໃຊ້ ມີແຕ່ເຮັດກິນຊື່ໆນີ້ ເອົາໄວ້ເຮັດກິນເນາະ. ກິນ. ໂອ້ ນ້ຳດື່ມອັນນັ້ນ ນ້ຳດື່ມຕຸກ 20 ລິດຫັ້ນ ບັດນີ້ເຂົາມາສົ່ງໃຫ້ພີ້ບໍ່? ເອີ ໂອ້ ເຂົາເຮັດຢູ່ໃກ້ໆນີ້ເນາະ. ເອີ ມີໂຮງງານຢູ່ໃກ້ນີ້ ແລ້ວເຂົາມາສົ່ງ. ອັນນັ້ນຈະກິນນະ ຕອນນີ້ມີແຕ່ ໄວ້ແຕ່ງກິນ. ເອີ ເອົາ ຂອບອົກຂອບໃຈອີ່ພໍ່ເອີຍ. ໂດຍ ໂດຍ ໂດຍ. ໝູ່ບ້ານນີ້ກໍເປັນໝູ່ບ້ານຫ້ວຍປ້ານະ ຖ້າວ່າຮ້ອງທາງລາຊະການ ຊື່ທາງລາຊະການ ຫຼືວ່າຂຶ້ນຕາມສຳມະໂນຄົວ ແລ້ວເຂົາຈະຮ້ອງວ່າບ້ານລະຈັງນະ. ບ້ານຫ້ວຍປ້າ ບ້ານລະຈັງນີ້ເປັນໝູ່ບ້ານດຽວກັນພີ່ນ້ອງເນາະ. ໝູ່ບ້ານເຂົາເຈົ້ານີ້ເປັນໝູ່ບ້ານທີ່ວ່າເກືອບວ່າຂະໜາດໃຫຍ່ຫັ້ນແຫຼະພີ່ນ້ອງເນາະ ຢູ່ກັນປະມານ 22 23 ຫຼັງຄາເຮືອນນະ. ແຕ່ວ່າຢູ່ທາງເຂດນີ້ນີ້ແມ່ນໝູ່ບ້ານທີ່ວ່າມີ ມີສັນຍານໂທລະສັບເດີພີ່ນ້ອງ ມີສັນຍານໂທລະສັບນະ ມີໄຟຟ້າໂຊລາເຊວນະ ທີ່ວ່າໂຄງການເຂົາເຂົ້າມາຊ່ວຍເຫຼືອພີ່ນ້ອງເນາະ. ແຕ່ວ່າຫ້ອງນ້ຳ ຫ້ອງຖ່າຍ ຫ້ອງວິດນີ້ຍັງບໍ່ມີພີ່ນ້ອງເນາະ. ມີນ້ຳລິນພີ່ນ້ອງເນາະ ໄວ້ໃຊ້ອາບຕ່າງໆ ໄວ້ແຕ່ງຢູ່ຄົວກິນກໍມີນ້ຳລິນເດີພີ່ນ້ອງເນາະ ມີນ້ຳລິນນະ. ເປັນໝູ່ບ້ານທີ່ວ່າ ເອົ້າ ເລີ່ມໆ ກຳລັງຊິຈະພັດທະນາໄປເມືອໜ້າພີ່ນ້ອງ. ເອົ້າ EP ນີ້ກໍຊິມີປະມານນີ້ພີ່ນ້ອງ ຄ່ອຍຄ່ຳຍາມແລງມາແລ້ວ ບ່າວໂນດກັບທີມງານກໍຈະໄດ້ເດີນທາງກັບເມືອເຮືອນເມືອຊານແລ້ວບັດນີ້ເນາະ. ກໍຕ້ອງຂໍຂອບມົກຂອບໃຈເດີ ສຳລັບຜູ້ທີ່ວ່າເຂົ້າມາຕິດຕາມຮັບຊົມນະ ຕ້ອງຂໍຂອບມົກຂອບໃຈຫຼາຍໆ ພີ່ນ້ອງ. ເອົ້າ ລ່ຳລາໄປກ່ອນພີ່ນ້ອງເອີຍ ບາຍບາຍ ເຈີກັນ EP ໜ້າ.